ທັກທາຍສະບາຍດີເນາະ ໝູ່ເພື່ອນ FC ບ່າວເຕົາເນາະ ແລະ ຊ່ອງວິຖີນັກລ່າ Channel ເນາະ. ມື້ນີ້ຊິພາໝູ່ເພື່ອນ FC ມາຈອບເບິ່ງແຮ້ວເງັນເດີທຸກຄົນເດີ ຢູ່ດັກຈຶງຄືເກົ່າເນາະ. ບໍ່ໄດ້ລົງຄລິບຫຼາຍວັນແລ້ວເນາະ ເພາະວ່າມາຢາມກະບາງທີກະບໍ່ໄດ້ມາຢາມເນາະ ແລ້ວກະບໍ່ມີສັດຖືກແດ່ທຸກຄົນ. ມື້ນີ້ມີໂອກາດເນາະ ລົງມາຊິພາໝູ່ເພື່ອນ FC ເຮົາມາຈອບເບິ່ງແຮ້ວນຳກັນເນາະ ແຮ້ວເງັນເນາະ. ມື້ນີ້ມາຜູ້ດຽວເດີໝູ່ເພື່ອນ FC ເພາະວ່າທາງທີມງານເພິ່ນຄາວຽກເນາະ ເຮົາລົງມາຜູ້ດຽວເນາະມື້ນີ້. ໄປລຸ້ນຕິດຕາມນຳກັນເນາະ ມື້ນີ້ຊິມີຫຼັງໃດລັ່ນບໍ່. ຕັ້ງແຕ່ເຮັດມານີ້ເກືອບຊິເປັນເດືອນແລ້ວ ຖືກເງັນໂຕດຽວເນາະທຸກຄົນ ແລ້ວກະຂາດບໍ່ໄດ້ຊ້ຳເນາະ. ໄປ ມື້ນີ້ໄປລຸ້ນນຳກັນເນາະ ມື້ນີ້ເນາະ. ຈັ່ງໃດກະຝາກໝູ່ເພື່ອນ FC ເຮົາ ກົດໄລກົດແຊໃຫ້ບ່າວເຕົາຄືເກົ່າເນາະທຸກຄົນເນາະ. ໄປລຸ້ນນຳກັນເນາະມື້ນີ້ເນາະ. ໄປທຸກຄົນ ຢາມແຮ້ວເງັນ 11 ຫຼັງເນາະ. ໄປລຸ້ນນຳກັນເນາະ ວ່າຊິມີຫຼັງໃດລັ່ນບໍ່. ໂອ້ ຫຼັງແລກເນາະທຸກຄົນເນາະ ຫຼັງແລກຍັງຄືເກົ່າ. ໂອ້ ບໍ່ມີສັດທ່ຽວເນາະທຸກຄົນເນາະ. ນີ້ເນາະ ຫຼັງແລກເຮົາ ຝົນຕົກແດ່ເນາະ ມື້ວານນີ້ ດິນຢາກຊຸ່ມໆ. ໄປລຸ້ນຕໍ່ອີກເນາະ 11 ຫຼັງເນາະ ເຮົາເຮັດໄວ້. ນີ້ເນາະ ຫຼັງທີສອງ ຫຼັງທີສອງກໍບໍ່ລັ່ນເດີທຸກຄົນເດີ. ນີ້ເນາະ ເຊືອກບ່ວງໃຫຍ່ໂພດບໍ່ເນາະ. ສົງໄສຊິໄດ້ປ່ຽນເຊືອກໃໝ່ເນາະທຸກຄົນ ໃຫຍ່ຫຼາຍ ສັດແນມເຫັນເນາະ. ມິດຄືກັນເນາະທຸກຄົນເນາະ ຫຼັງນີ້ກະ ໄປອີກສາມສີ່ຫຼັງ ຫຼັງນີ້ກໍບໍ່ລັ່ນເນາະ. ຫຼັງນີ້ເນາະ ຖືກເຫັນຫວ່າງຫັ້ນເນາະ ແລ້ວກໍຂາດ. ນີ້ເນາະ ເຫັນມັນມາປີນກົກໄມ້ໂຕນີ້ເນາະ ເຫັນຮອຍ ເຮົາກໍເລີຍມາຫາງໃສ່. ໄປໆ ລຸ້ນຕໍ່ອີກ. ຫຼັງນີ້ກໍບໍ່ລັ່ນເນາະ. ໂອ້ ຫຼັງນີ້ລັ່ນທຸກຄົນ ລັ່ນເປົ່າ. ໂອ້ ນີ້ເນາະ. ໂອ້ ຫຼັງນັ້ນກໍລັ່ນອີກ. ໂອ້ ມີແຕ່ລັ່ນເປົ່າທຸກຄົນເອີຍ. ໂອ້ ທຸກຄົນ ຫຼັງນີ້ຖືກໜູນ້ອຍ. ໂອ້ ໄດ້ແຕ່ຫາງທຸກຄົນເອີຍ. ນີ້ເນາະ ໂອ້ ຫາງໜູເດ້ນີ້ ໂຕນ້ອຍທຸກຄົນ. ໂອ້ ນີ້ເນາະ ໂອ້ ຖືກຫາງມັນ ມັນໂດດສູງ ມັນສູງໂພດເນາະທຸກຄົນເນາະ. ໜູໂຕນ້ອຍໆເນາະ ເບິ່ງຈາກຫາງແຫຼະ ນີ້ເນາະ. ຖືກຫາງທຸກຄົນເອີຍ. ໂອ້ຍ ໜູນ້ອຍເນາະ. ໂອ້ ໄປເບິ່ງຫຼັງນັ້ນອີກເນາະ ມາຈັ່ງຫາງ. ຫຼັງນັ້ນກໍລັ່ນຄືກັນທຸກຄົນເອີຍ. ນີ້ເນາະ ໂອ້ ມັນສູງ ສູງໂພດເນາະທຸກຄົນເນາະ ເພາະວ່າເຮົາເຮັດໃສ່ເຫັນ. ໂອ້ ຫຼັງນີ້ລັ່ນເປົ່າ. ຫາງກ່ອນເດີໝູ່ເພື່ອນ FC ເນາະ ຫາງກ່ອນເນາະ ໝູ່ເພື່ອນ FC ເນາະ. ຢາມສຸດແລ້ວເນາະ ຜູ້ຫຼັງສຸດທ້າຍເຮົາ. ເອົ້າ ລັ່ນນີ້ແຫຼະທຸກຄົນເອີຍ. ໂອ້ ແລ້ວກໍຫາງແລ້ວ. ເອົ້າ ພົບພໍ້ກັນໃໝ່ຄລິບໜ້າເດີໝູ່ເພື່ອນ FC. ຄລິບນີ້ ນີ້ເນາະ ໄດ້ແຕ່ຫາງທຸກຄົນເອີຍ ໜູນ້ອຍເນາະ ເຂົາເນາະ. ພົບພໍ້ກັນໃໝ່ຄລິບໜ້າ ຈະໄດ້ກໍຝາກໝູ່ເພື່ອນ FC ເຮົາ ກົດໄລກົດແຊຄືເກົ່າເນາະ.